ໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ປຸນຍານິ ປະລະໂລກັດສະມິງ ປະຕິດຖາໂຫຕິ ປານິນັງ ອິໂຕປະລັງ ສັກກະຈັງ ທຳໂມ ໂສຕະໂພຕີຕິ. ຂໍນ້ອມໄຫວ້ຄຸນພະລັດຕະນະໄຕ, ຄຸນພະພຸດ, ຄຸນພະທຳ, ຄຸນພະສົງ. ຂໍສະແດງຄວາມເຄົາລົບ ພະເຖລານຸເຖລະ ສາມະເນນແມ່ຂາວ. ຂໍຈະເລີນສຸກ ຈະເລີນພອນ ມາຍັງອອກຕົນຍາດໂຍມພຸດທະສາສະນິກະຊົນ ຜູ້ໃຝ່ຫາບຸນຫາກຸສົນທັງຫຼາຍ. ນະວະໂລໂອກາດຕໍ່ໄປນີ້ ອາດຕະມາພາບຈະໄດ້ສະແດງພະທຳມະເທດສະໜາ ເພື່ອເປັນການນ້ອມນຳເອົາສັດຈະທຳຄຳສອນຂອງອົງສົມເດັດພະສາສະດາ ສຳມາສຳພຸດທະເຈົ້າ ມາຊີ້ແຈງສະແດງໄຂ ເພື່ອເປັນການຕອບສະໜອງສະຫຼອງສັດທາ ພັນລະນາປາລົບເຖິງງານບຸນປະເພນີອັນສຳຄັນ. ເນື່ອງຈາກວ່າມື້ນີ້ກໍຖືວ່າເປັນວາລະໂອກາດດີ ເລິກງາມຍາມດີ ຮຸ່ງເຮືອງດີ ສະຫວ່າງດີ ທີ່ພວກເຮົາເຫຼົ່າພຸດທະບໍລິສັດທັງຫຼາຍ ໝາຍມີອຸປາສົກອຸປາສິກາ ໄດ້ພ້ອມພຽງຮຽງໜ້າສາມັກຄີກັນ ມີຈິດໃຈໃສສັດທາ ປາສັດທາເຫຼື້ອມໃສ ໃນບໍວອນພະພຸດທະສາສະໜາ ຈຶ່ງພ້ອມພຽງຮຽງໜ້າກັນ ທຳຢາດນ້ຳໝາຍທານ ເພື່ອເປັນການສະເຫຼີມສະຫຼອງ ແລະ ອະນຸລັກຮັກສາຮີດຄອງປະເພນີ ເອີ້ນວ່າບຸນປະເພນີ ບຸນເດືອນເກົ້າ ຫຼືວ່າບຸນຫໍ່ເຂົ້າປະດັບດິນ. ຄຳວ່າບຸນຫໍ່ເຂົ້າປະດັບດິນນັ້ນ ກໍຖືວ່າເປັນບຸນໜຶ່ງທີ່ສຳຄັນ ເປັນບຸນປະເພນີທີ່ນອນຢູ່ໃນຮີດ 12 ຄອງ 14 ຂອງເຮົາ. ສະນັ້ນພວກເຮົາຈຶ່ງໄດ້ພ້ອມພຽງຮຽງໜ້າກັນ ມາທຳບຸນຕັກບາດ ຢາດນ້ຳໝາຍທານ ເປັນການສະເຫຼີມສະຫຼອງ. ຄຳວ່າບຸນຫໍ່ເຂົ້າປະດັບດິນ ຫຼືວ່າບຸນເດືອນເກົ້າ ເວົ້າຕົງໆແລ້ວກໍຄືເປັນບຸນລ້ຽງເປດ ຄັນຊິວ່າເນາະ, ເປັນບຸນລ້ຽງຍາດ, ເປັນບຸນລ້ຽງຜູ້ທີ່ຈາກໄປ ສະເພາະເຈາະຈົງ. ຄັນແມ່ນອາເມລິກາກໍວ່າບຸນຮາໂລວີນເນາະ, ຮອດບຸນຮາໂລວີນແລ້ວອາເມລິກາກໍໄປຊື້ໝາກອຶ ໝາກພຳກິນ ມາລຽນເປັນແຖວໄວ້ຕາມບ້ານຕາມເຮືອນ ເພື່ອເປັນການບູຊາໃນປະເພນີຂອງເຂົາເຈົ້າ. ສະນັ້ນເຮົາກໍບໍ່ນ້ອຍໜ້າ, ຄົນລາວເຮົາກໍບໍ່ນ້ອຍໜ້າເນາະ, ເຮົາກໍມີບຸນປະເພນີຄ້າຍໆຄືກັນ, ເອີ້ນວ່າບຸນຫໍ່ເຂົ້າປະດັບດິນ ຫຼືວ່າບຸນສະຫຼາກ ຄ້າຍໆຄືກັນ, ເປັນບຸນອຸທິດສະເພາະເຈາະຈົງ. ເພາະວ່າບູຮານເພິ່ນຖືວ່າຊ່ວງເດືອນເກົ້າດັບ ຫຼືວ່າຊ່ວງນີ້ນັ້ນ ເປັນຊ່ວງເວລາທີ່ເຄື່ອງປູກຂອງຝັງຢູ່ຕາມທົ່ງໄຮ່ທົ່ງນານັ້ນກຳລັງອອກໝາກອອກໃບ ໃຫ້ຜົນຜະລິດເນາະ, ແຕ່ລະອັນຕາມຮົ້ວຕາມສວນໃຫ້ໝາກ ໃຫ້ໝາກເຜັດໝາກເຂືອ ເຜືອກມັນຕ່າງໆ ກຳລັງໃຫ້ໝາກໃຫ້ຜົນ ອອກໝາກອອກຜົນ. ສະນັ້ນຄົນເຮົາຈຶ່ງວ່າໃຫ້ໂອກາດເອົາເວລານີ້ນີ້ນະ ເອົາເຄື່ອງປູກຂອງຝັງທີ່ອອກໃໝ່ຫັ້ນມາເຮັດກິນເຮັດທານເນາະ, ມາເຮັດກິນເຮັດທານ. ສະນັ້ນເພິ່ນຈຶ່ງວ່າຖືວ່າເອົາມາລວມເຂົ້າກັນ ມາເຮັດເປັນຫໍ່ ເປັນໝົກ ເປັນກວຍ ເປັນກະຕ່າ ແລ້ວກໍໄປຖວາຍອຸທິດສ່ວນບຸນສ່ວນກຸສົນໄປເຖິງເປຕະຊົນ ແລະ ບູຮານເພິ່ນຈຶ່ງວ່າເຮັດຫໍ່ເລັກຫໍ່ນ້ອຍຫໍ່ໃຫຍ່ ໄປຫ້ອຍໄປແຂນ ໄປຕາມຕົ້ນໄມ້ໃບຫຍ້າ ໄປຕາມແຄມວັດແຄມວາ ຕາມຮົ້ວຕາມສວນ ເພິ່ນຖືວ່າໃຫ້ໄປ ໃຫ້ຍາດຕິພີ່ນ້ອງຫັ້ນມາເອົາ ສະດວກສະບາຍມາເອົາວ່າຊັ້ນ. ອັນນັ້ນຄືເພິ່ນຖືກັນ ບູຮານເພິ່ນຖືກັນເນາະ ງ່າຍສຳລັບພວກທີ່ເປັນເປດເປັນຜີ ບາງເທື່ອກໍເຂົ້າວັດເຂົ້າວາບໍ່ໄດ້ວ່າຊັ້ນ ເປັນເປດເປັນຜີ ຈຶ່ງວ່າມາໂຈມຮັບຈັບເອົາຢູ່ຕາມແຄມວັດແຄມວາ. ອັນນັ້ນເປັນການເຊື່ອຖືຢ່າງໜຶ່ງ. ສອງມາກໍຖືວ່າເປັນການປະດັບດິນ ເອົາໄປຕົກແຕ່ງປະດັບຕາມຕົ້ນໄມ້ໃບຫຍ້າ ຕົວປະດັບດິນ ເພື່ອເປັນການບູຊາເຖິງເຈົ້າດິນເຈົ້າດອນ ເຈົ້າບ່ອນເຈົ້າທີ່ ໃຫ້ໂອກາດໃຫ້ເວລາ ຫຼືວ່າໃຫ້ເຮັດບ່ອນເຮັດຮົ້ວເຮັດສວນ ທຳຢູ່ທຳກິນ. ນອກຈາກນັ້ນກໍເປັນການລ້ຽງ ເພາະວ່າເຮົາໄດ້ໃຫ້ເຂົ້ານ້ຳໃຫ້ແກ່ສັດ ຄືດັ່ງນິທານເພິ່ນກ່າວວ່າ ເອົາເຂົ້າໃສ່ບາດນີ້ ໃຫ້ກາກິນກ້ອນດຽວກໍໄດ້ໄປເກີດນະເທິງສະຫວັນ. ອັນນັ້ນຈຶ່ງວ່າຖືວ່າເປັນຢ່າງໜຶ່ງກໍຄືເປັນການລ້ຽງສັດ ລ້ຽງເປດ ລ້ຽງຜີຕ່າງໆ. ອັນນີ້ ສະນັ້ນ ບຸນນີ້ຈຶ່ງຖືວ່າເປັນສິ່ງທີ່ສຳຄັນ ເປັນຮີດຄອງປະເພນີອັນດີງາມ ຄົນລາວຊາວພຸດ ບັນພະບຸລຸດປູ່ຍ່າຕາຍາຍຂອງເຮົາ ໄດ້ປະພຶດປະຕິບັດສືບໆກັນມາຈົນເຖິງເທົ່າທຸກວັນນີ້. ດັ່ງນັ້ນ ພວກເຮົາເຫຼົ່າພຸດທະບໍລິສັດທັງຫຼາຍ ເປັນພໍ່ເປັນແມ່ ເປັນພີ່ເປັນນ້ອງ ເປັນປູ່ເປັນຍ່າ ເປັນຕາເປັນຍາຍ ແລະ ຈຶ່ງໄດ້ນຳພາລູກ ນຳພາຫຼານ ໄດ້ມາເພີ່ມ ມາເຕີມ ມາເສີມ ມາແຕ່ງ ມາແປງ ມາສ້າງ ມາອະນຸລັກຮັກສາຮີດຄອງປະເພນີອັນດີງາມຂອງເຮົານີ້ໄວ້ ໃຫ້ຍືນຍົງຄົງຕົວຢູ່ກັບສັງຄົມລາວເຮົາຕໍ່ໆໄປ. ຖ້າເຮົາທຸກຄົນນີ້ປ່ອຍປະລະເລີຍ ໂອ້ ບໍ່ສຳຄັນດອກ ກະບຸນປະເພນີອັນນີ້ກະໝົດໄປ. ສະນັ້ນລູກຫຼານເຮົາເກີດໃໝ່ໃຫຍ່ລຸນນີ້ ບໍ່ຮູ້ວ່າບຸນເດືອນເກົ້າ ບຸນຫໍ່ເຂົ້າປະດັບດິນເປັນຈັ່ງໃດນໍ ບໍ່ຮູ້ເນາະ. ມີແຕ່ວ່າໄດ້ຍິນແຕ່ຊື່ແຕ່ສຽງຊື່ໆ ບໍ່ເຄີຍເຫັນ ພໍ່ແມ່ບໍ່ເຄີຍເຮັດ ບໍ່ເຄີຍກະທຳຈັກເທື່ອ. ສະນັ້ນຈຶ່ງວ່າພວກເຮົາທຸກຄົນນັ້ນໄດ້ມາອະນຸລັກ ມາຮັກສາຮີດຄອງປະເພນີອັນດີງາມນີ້ເອົາໄວ້. ເຮົາມາສະຫຼຸບລວມໆໃນງານບຸນອັນສຳຄັນ ຫຼືວ່າບຸນຫໍ່ເຂົ້າປະດັບດິນນີ້ ກໍຄື ໜຶ່ງ ເພິ່ນວ່າເປັນບຸນລ້ຽງຍາດ, ສອງ ກໍຄືເປັນບຸນປະກາດຄວາມກະຕັນຍູ, ສາມ ກໍຄືບຸນດຳລົງເຊີດຊູພະພຸດທະສາສະໜາ, ສີ່ ກໍຄືເປັນບຸນຮັກສາປະເພນີ, ຫ້າ ກໍຄືເປັນບຸນສ້າງຄຸນງາມຄວາມດີໃຫ້ແກ່ຕົວຜູ້ທີ່ຢູ່. ສະຫຼຸບລວມໆ ຄຳວ່າເປັນບຸນລ້ຽງຍາດ ກໍຄືອາດຕະມາໄດ້ເວົ້າໄປແລ້ວວ່າ ບຸນເຂົ້າປະດັບດິນນັ້ນ ເປັນບຸນອຸທິດສ່ວນບຸນສ່ວນກຸສົນ ສະເພາະເຈາະຈົງສົ່ງໄປເຖິງດວງວິນຍານຂອງເປຕະຊົນ ຜູ້ທີ່ໄດ້ລົ້ມເສຍຫາຍຕາຍເສຍຈາກໄປ ເປັນພໍ່ເປັນແມ່ ເປັນປູ່ເປັນຍ່າ ເປັນຕາເປັນຍາຍ ຍາດຕິພີ່ນ້ອງເພື່ອນມິດສະຫາຍຕ່າງໆ ທີ່ໄດ້ລົ້ມເສຍຫາຍຕາຍເສຍຈາກໄປ ຖືວ່າເປັນບຸນປ່ອຍເປດ ເພິ່ນວ່າ ເພິ່ນເຊື່ອຖືຢ່າງໜຶ່ງວ່າເປັນບຸນປ່ອຍເປດ ແຕ່ຍົມພິບານປ່ອຍເປດອອກມາຊອກຫາກິນດ້ວຍຕົນເອງ ມາຊອກຫາກິນດ້ວຍຕົນເອງ. ສະນັ້ນອອກມາແລ້ວ ຖ້າເຮົາເປັນລູກເປັນຫຼານ ຫຼືມາຊອກຫາຂອງກິນຂອງທານຈາກລູກຈາກຫຼານຫັ້ນ ບໍ່ເຫັນລູກບໍ່ເຫັນຫຼານ ຜູ້ເປັນພໍ່ເປັນແມ່ເພິ່ນກໍຊິວ່າ ຊິຈົ່ມ ຊິປ່ອຍ ຊິດ່າວ່າ ໂອ້ຍ ລູກນີ້ໄປໃສນໍ ລູກຫຼາຍບໍ່ຫຼາຍນີ້ ລູກເກົ້າຄົນ 10 ຄົນ ພໍ່ແມ່ຕາຍ ຈະລົ້ມເສຍຫາຍຕາຍເສຍຈາກໄປ ກໍບໍ່ມີຜູ້ມາສົ່ງເຂົ້າສົ່ງນ້ຳ ບໍ່ມີຜູ້ມາສົ່ງບຸນສົ່ງກຸສົນມາຫາ ຈັກເປັນລູກທໍລະພີນໍ ກໍຊິວ່າ ເພິ່ນກໍຊິປ່ອຍ ຊິດ່າ ຊິຈົ່ມໄປ. ສະນັ້ນກໍຊິເປັນຜົນສະທ້ອນຍ້ອນກັບມາຫາຜູ້ເປັນລູກເປັນຫຼານ. ຖ້າຜູ້ໃດລູກຫຼານໄດ້ມາອຸທິດບຸນອຸທິດກຸສົນ ສົ່ງໄປເຖິງດວງວິນຍານຂອງເພິ່ນ. ເພິ່ນອອກມາແລ້ວ ມາຊອກຫາໄດ້ຢູ່ໄດ້ກິນ ໄດ້ກິນຂອງອາຫານແຊບໆ ຊີ້ນໂຕໃຫຍ່ ປາຕ່ອນໃຫຍ່ ເຂົ້າປາອາຫານ ອັນຂອງແຊບໆນົວໆ ສົ່ງໄປຂອງທີ່ມັກ ກະສົ່ງໄປໃຫ້ຊີ້ ໂອ້ຍ ອັນນີ້ຂອງແມ່ຂ້ານ້ອຍມັກເດີອາຈານ ວ່າຊັ້ນ ສັ່ງໃຫ້ຂ້ານ້ອຍແດ່ເດີ ວ່າຊັ້ນ ກະສົ່ງໄປໃຫ້. ເພິ່ນມາເຫັນກະໄດ້ມາຮັບສ່ວນບຸນສ່ວນກຸສົນ ກະຊິວ່າ ໂອ້ຍ ລູກກູຈັກມາດີແທ້ນໍ ລູກກູຈັກເປັນຄົນໜ້າຮັກໜ້າແພງແທ້ນໍ ກະຊິວ່າ ຂໍໃຫ້ຢູ່ດີມີແຮງ ຂໍໃຫ້ມີສຸຂະພາບເຂັ້ມແຂງເດີ ວ່າ ຂໍໃຫ້ຈະເລີນຈະເລີນເດີ. ອັນນີ້ຖ້າເພິ່ນໄດ້ດີ ເພິ່ນກະຊິຍ້ອງຍໍສັນລະເສີນ ໃຫ້ອວຍໄຊໃຫ້ພອນ. ອັນນັ້ນຈຶ່ງເວົ້າວ່າເປັນສິ່ງທີ່ສຳຄັນ ເປັນບຸນລ້ຽງເປດ ທີ່ເຮົາເປັນລູກເປັນຫຼານ ຈຶ່ງໄດ້ວ່າມາອະນຸລັກຮັກສາ ກໍເອີ້ນວ່າເປັນບຸນລ້ຽງຍາດ. ສະນັ້ນ ພວກເຮົາເປັນຜູ້ຢູ່ເບື້ອງຫຼັງ ເປັນລູກເປັນຫຼານ ເປັນຍາດຕິພີ່ນ້ອງ ຈຶ່ງໄດ້ມາຮ່ວມອຸໂປໂມທະນາ ຫຼືວ່າມາສົ່ງບຸນສົ່ງກຸສົນໄປເຖິງດວງວິນຍານຂອງເພິ່ນ ຕາມກາລະໂອກາດ ຕາມກຳລັງສັດທາ ເພາະວ່າພວກເຮົາທຸກທ່ານທຸກຄົນນັ້ນ ເຮົາບໍ່ຮູ້ວ່າພໍ່ແມ່ຍາດຕິພີ່ນ້ອງຂອງເຮົາ ລົ້ມເສຍຫາຍຕາຍເສຍຈາກໄປແລ້ວ ຫຼາຍຟ້າຫຼາຍປີກໍບໍ່ຮູ້ ຫຼາຍຟ້າຫຼາຍປີໄປແລ້ວກໍບໍ່ຮູ້. ແຕ່ວ່າຖ້າວ່າເຖິງແມ່ນວ່າລົ້ມເສຍຫາຍຕາຍເສຍຈາກໄປຫຼາຍປີກໍແລ້ວແຕ່ ແຕ່ວ່າຖ້າບໍ່ມີບຸນກຸສົນພຽງພໍ ເພິ່ນກໍບໍ່ໄດ້ໄປເກີດເນາະ. ສະນັ້ນຈຶ່ງຕ້ອງອາໄສບຸນກຸສົນຈາກຄົນຜູ້ຢູ່ເບື້ອງຫຼັງນີ້ສົ່ງໄປໃຫ້ ສົ່ງໄປຫາ ເພື່ອໄປເພີ່ມບຸນສະໜັບສະໜູນໃຫ້ຜູ້ຕາຍນັ້ນໄປເກີດສວງສະຫວັນ. ເພາະວ່າເຮົາທຸກທ່ານທຸກຄົນນັ້ນ ເຮົາບໍ່ຮູ້ວ່າຜູ້ຕາຍໄປແລ້ວນັ້ນ ແຕ່ລະຄົນຕາຍໄປກໍບໍ່ມີໃຜກັບຄືນມາບອກຈັກເທື່ອເດ້ເນາະ ວ່າໄປຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດ ໄປມາຈັ່ງໃດ ເຮົາກໍບໍ່ຮູ້. ຕົກທຸກໄດ້ຍາກ ຫຼືວ່າໄປເກີດດີເຖິງສຸກ ເຮົາກໍບໍ່ຮູ້ເນາະ. ເພິ່ນຈຶ່ງເວົ້າວ່າ ຄັນເຮົາຊິໄປຢາມ ກໍບໍ່ຮູ້ຈຸດໝາຍ ເພິ່ນວ່າ ຄັນຊິຂຽນຈົດໝາຍ ກໍບໍ່ຮູ້ທີ່ຢູ່ ຄັນຊິເວົ້າໃສ່ບັ້ງອາໂລ ໂທລະສັບຫາ ກໍບໍ່ມີເບີ ບໍ່ມີເລກໝາຍ ວ່າ ຄັນຊິສົ່ງລາຍໄປຫາ ກໍບໍ່ມີແອັບ ຄັນຈະແຊັດໄປຫາ ກໍບໍ່ມີແມັດເຊັນເຈີ ບໍ່ມີເຟສບຸກ. ຄົນຢູ່ໂລກໜ້າບໍ່ມີເຟສບຸກ ວ່າເນາະ. ສະນັ້ນ ທາງດຽວທີ່ເຮົາສົ່ງໄດ້ ເຮົາເຮັດໄດ້ກໍຄື ສົ່ງບຸນສົ່ງກຸສົນໄປເຖິງດວງວິນຍານຂອງເພິ່ນ ຕາມກຳລັງໂອກາດ ຕາມກຳລັງສັດທາຂອງເຮົາ ຕາມເວລາອັນເໝາະສົມຂອງເຮົາ. ອັນນັ້ນມັນເປັນໜ້າທີ່ຂອງເຮົາຜູ້ຢູ່ເບື້ອງຫຼັງ. ຈຶ່ງສະຫຼຸບໄດ້ວ່າເປັນບຸນລ້ຽງຍາດເນາະ. ນອກຈາກນັ້ນກໍຄືເປັນບຸນປະກາດຄວາມກະຕັນຍູກະຕະເວທີ. ກໍຄືກະຕັນຍູກໍຄືຮູ້ບຸນຄຸນ, ກະຕະເວທີກໍຄືຕອບແທນ. ສະນັ້ນຜູ້ເປັນລູກ ຜູ້ເປັນຫຼານ ຄວນຈະສະແດງຄວາມກະຕັນຍູກະຕະເວທີຕໍ່ຜູ້ມີພະຄຸນ. ເພິ່ນຈຶ່ງເວົ້າວ່າ ຢູ່ກໍຂໍໃຫ້ເຮົາລ້ຽງກາຍ ເພິ່ນວ່າ ຕາຍໃຫ້ເຮົາລ້ຽງວິນຍານ. ບໍ່ແມ່ນ ໂອ້ຍ ຕາຍໄປແລ້ວ ຢ່າລະ ເພິ່ນໝົດໄປບຸນໄປແລ້ວ ບໍ່ແມ່ນ. ເຮົາຍັງເປັນໜ້າທີ່ຂອງເຮົາກໍຄືເຮັດບຸນຫາລ້ຽງວິນຍານຂອງເພິ່ນ. ອັນນັ້ນຈຶ່ງເວົ້າວ່າມາສະແດງຄວາມກະຕັນຍູ. ນອກຈາກນັ້ນກໍຖືວ່າເປັນບຸນເຊີດຊູພະພຸດທະສາສະໜາ. ມື້ນີ້ເຮົາໄດ້ມາສ້າງນ້ຳກະທຳບຸນ ມາຖວາຍເຂົ້າປາອາຫານ ອາຫານແຊບໆ ຈັ່ງແມ່ນອຸດົມສົມບູນ ຫຼຽວໄປທາງໃດກໍສຸດສາຍຕາກໍແມ່ນແຕ່ອາຫານເນາະ. ປະເທດຊາດບ້ານເມືອງຮຸ່ງເຮືອງຈະເລີນ ອຸດົມສົມບູນໄປດ້ວຍເຂົ້າປາອາຫານ. ອັນນີ້ຖືວ່າອູ່ເຂົ້າອູ່ປາເນາະ. ອັນນີ້ຖືວ່າເປັນການມາບຳລຸງເຊີດຊູພະພຸດທະສາສະໜາ. ໄດ້ມາບຳລຸງພໍ່ແມ່ຄູບາອາຈານ ກໍຖືວ່າເປັນບຸນເປັນກຸສົນ ໄດ້ມາອະນຸລັກຮັກສາ ມາບຳລຸງພະພຸດທະສາສະໜາ ໄດ້ມາຖວາຍຈະຕຸປັດໄຈ ກໍເພື່ອເປັນການບຳລຸງວັດວາສາສະໜາ ມາບຳລຸງປະຕິສັງຂອນສ້າງສາວັດວາອາຮາມ. ອັນນັ້ນຈຶ່ງວ່າໄດ້ມາບຳລຸງພະພຸດທະສາສະໜາ. ນອກຈາກນັ້ນກໍຄືໄດ້ມາຮັກສາປະເພນີ. ຖືວ່າຄືດັ່ງທີ່ອາດຕະມາເວົ້າໄປແລ້ວ ກໍຄືເປັນບຸນຮັກສາ ເຮົາໄດ້ມາອະນຸລັກຮັກສາຮີດຄອງປະເພນີອັນດີງາມຂອງເຮົາໄວ້. ຖ້າເຮົາບໍ່ຊ່ວຍກັນອະນຸລັກຮັກສາ ບຸນປະເພນີຕ່າງໆກໍເສື່ອມຫາຍສະຫຼາຍໄປ, ລູກຫຼານຂອງເຮົາກໍບໍ່ໄດ້ຮູ້ບໍ່ໄດ້ເຫັນ. ນອກຈາກນັ້ນ ສຸດທ້າຍກໍຄື ບຸນສ້າງຄຸນງາມຄວາມດີໃຫ້ແກ່ຕົວຂອງເຮົາ. ມື້ນີ້ເຮົາໄດ້ມາສ້າງນຳກະທຳບຸນ ສ້າງບຸນສ້າງກຸສົນ ສ້າງຄຸນງາມຄວາມດີໄວ້ໃຫ້ແກ່ຕົວຂອງເຮົາເນາະ ມາສະສົມໄວ້ໃຫ້ແກ່ຕົວຂອງເຮົາ. ການສ້າງບຸນສ້າງກຸສົນນັ້ນກໍປຽບສະເໝືອນດັ່ງນ້ຳຝົນທີ່ຕົກລົງມາຈາກຟາກຟ້າ ຫຼືວ່າຍ້ອຍຈາກຊາຍຄາຕົກລົງມາໃສ່ໂອ່ງໃສ່ຊາມ ຕົກເທື່ອລະຢອດເທື່ອລະຢອດ ກະດົນໄປກະເປັນນ້ຳຫ້ວຍ ເປັນນ້ຳໜອງ ເຕັມໂອ່ງເຕັມຊາມໄດ້ເນາະ. ບຸນກໍເຊັ່ນດຽວກັນ ຖ້າເຮົາສ້າງສົມໄປເທື່ອລະເລັກເທື່ອລະນ້ອຍ ຕອນເຮົາມີຊີວິດຢູ່ ມັນກໍຈະເປັນສະສົມໄວ້ເປັນບຸນເປັນກຸສົນ ເປັນວັດຖຸ ເປັນເຂົ້າປາອາຫານ ເປັນຊັບສົມບັດ ເອີ້ນວ່າເປັນອະລິຍະຊັບ. ສັດຕູໂຈນມານບໍ່ສາມາດລັກເອົາໄປໄດ້. ອັນນັ້ນຈຶ່ງວ່າເປັນບຸນອັນວິເສດສຳລັບເຮົາ. ຄຳວ່າບຸນກໍເປັນຊື່ຂອງຄວາມດີ, ບຸນເປັນຊື່ຂອງຄວາມສຸກ. ສິ່ງໄປແລ້ວ ໃຫ້ເຮົາເກີດມີຄວາມດີ, ເກີດມີຄວາມສຸກ ແລະ ບໍ່ມີພິດ ບໍ່ມີໄພຕາມມາທີຫຼັງ. ສິ່ງນັ້ນຈຶ່ງເອີ້ນວ່າບຸນ. ບຸນນີ້ແຫຼະຈະເປັນທີ່ເພິ່ງທີ່ພາທີ່ອາໄສຂອງເຮົາ ເຫຼົ່າພຸດທະບໍລິສັດທັງຫຼາຍ ໄປທຸກຊາດທຸກພົບ ເພິ່ນວ່າເປັນທີ່ເພິ່ງຂອງຄົນເຮົາທຸກໆຄົນ. ເພິ່ນຈຶ່ງວ່າ ບຸນເປັນທີ່ເພິ່ງຂອງສັບພະສັດ, ບຸນເປັນສົມບັດຂອງຊີວິດ, ບຸນເປັນມິດອັນປະເສີດ, ບຸນເປັນເຫດເກີດແຫ່ງຄວາມສຸກ. ມື້ນີ້ເຮົາໄດ້ມາເລີ່ມຕົ້ນດ້ວຍການຮັກສາສິນ, ດ້ວຍການຖວາຍທານ, ດ້ວຍການຟັງເທດຟັງທຳ, ກໍແລ້ວແຕ່ເປັນວິທີແຫ່ງການສ້າງບຸນສ້າງກຸສົນ, ເອີ້ນວ່າເປັນບຸນກິລິຍາວັດຖຸຕ່າງໆ. ນີ້ ອັນນັ້ນຈຶ່ງວ່າເປັນໂອກາດດີທີ່ເຮົາໄດ້ມາສ້າງນຳກະທຳບຸນ. ບຸນທັງຫຼາຍທັງປວງນີ້ຈະເປັນທີ່ເພິ່ງ ທີ່ພາ ທີ່ອາໄສຂອງເຮົາໄປສູ່ໂລກພາຍໜ້າ. ດັ່ງພຸດທະພາສິດທີ່ອາດຕະມາໄດ້ຍົກໄວ້ເບື້ອງຕົ້ນນັ້ນວ່າ ປຸນຍານິ ເມ ປະຕິດຖາ ໂຫຕິ ປານິນັງ. ບຸນເປັນທີ່ເພິ່ງຂອງສັບພະສັດທັງຫຼາຍ ທັງໂລກນີ້ ແລະ ໂລກໜ້າ. ຈຶ່ງເວົ້າວ່າບຸນເປັນເງົາເຝົ້າຕາມຕິດ, ບຸນເປັນມິດໄປທຸກທີ່, ບຸນຊ່ວຍເຫຼືອເອື້ອອາລີ ຫ້າງລາຄີປອດໂພຍໄພ, ບຸນພິທັກ ບຸນຮັກສາ ບຸນນຳພາພົບທົດໄຊ, ແມ້ຊີວິດຈະດັບໄປ ບຸນສົ່ງໃຫ້ເຖິງສຸຂາວະດີ. ອັນນັ້ນຖືວ່າເປັນໂອກາດດີ ເຮົາມາໄດ້ສ້າງນຳກະທຳບຸນໃຫ້ແກ່ຕົວຂອງເຮົາ. ສະນັ້ນມື້ນີ້ ເຮົາຈຶ່ງໄດ້ມາເພີ່ມ ມາເຕີມ ມາເສີມ ມາແຕ່ງ ເພິ່ນວ່າ ມາທຳບຸນຕໍ່ ມາກໍ່ບຸນເພີ່ມ ມາເສີມບຸນເກົ່າ ແລ້ວກໍມາເອົາບຸນໃໝ່ ໃຫ້ເປັນທຶນໃນຍາມຈາກໄປ ເປັນກຳໄລໃນຍາມຊີວິດທີ່ຍັງມີ ຍັງຢູ່. ເພິ່ນບູຮານເພິ່ນຈຶ່ງວ່າ ຄັນຊິທ່ຽວທາງເວີງ ໃຫ້ຫາຮົ່ມບັງຫົວ, ຄັນຊິທ່ຽວທາງໄກ ໄທ້ຖົງໃຫ້ມີພ້ອມ, ຄັນຊິໄປທາງໜ້າ ໃຫ້ຫາທິງບັ້ງໃຫຍ່, ທິງວ່າໄວ້ບັ້ງໃຫຍ່ຄືໂຕເຮົາ. ວັດຕະສົງສານນັ້ນໃຫຍ່ຍາວຄາວເຍີນ, ກອງບຸນສ້າງກຸສົນແຫ່ຄິດທຳ, ທາງໜ້າພຸ້ນພັດຍັງກວ້າງກວ່າຫຼັງ. ສິນນັ້ນເປັນຮົ່ມກັ້ງ ຄັນຍຸໃຫຍ່ບັງຫົວ, ທານນັ້ນເປັນສະບຽງ ໃສ່ຖົງໃຫ້ມີພ້ອມ, ເຖິງຊິໄກຍາວເຍີນ ພາວະນາຕັກນ້ຳໃສ່, ໄກປານໃດກໍບໍ່ຢ້ານ ຮັກທິງບັ້ງໄດ້ຕື່ມເຕັມ ເພິ່ນວ່າ. ສະນັ້ນ ຖ້າເຮົາມີບຸນ ມີກຸສົນ ມີສິນ ມີທານ ມີພາວະນາປະຈຳຈິດປະຈຳໃຈແລ້ວ ຢູ່ເຮົາກໍສະບາຍ, ຕາຍກໍບໍ່ຕ້ອງຫ່ວງເນາະ. ເດີນທາງໄກປານໃດກໍບໍ່ຢ້ານ ເພາະວ່າເຮົາມີບຸນ ມີກຸສົນ ມີເຂົ້າປາອາຫານກຽມພ້ອມແລ້ວ. ອັນນັ້ນພະພຸດທະເຈົ້າເພິ່ນຈຶ່ງສອນໃຫ້ເຮົາສ້າງບຸນສ້າງກຸສົນໄວ້ໃນຕອນທີ່ມີຊີວິດຢູ່. ອັນນີ້ຄືເລັກນ້ອຍໆທີ່ອາດຕະມາຢາກຂໍຝາກໄວ້ ໃຫ້ອອກຕົນຍາດໂຍມເອົາໄປພິຈາລະນາປະກອບໃຊ້ໃນຊີວິດປະຈຳວັນທີ່ໄດ້ມາທຳບຸນທຳກຸສົນໃນມື້ນີ້. ສະນັ້ນທ້າຍທີ່ສຸດນີ້ ອາດຕະມາພາບ ກໍຂໍຕາງໜ້າຄະນະສົງ ຕາງໜ້າຄະນະອອກຕົນຍາດໂຍມ ຂໍອຸທິດບຸນອຸທິດກຸສົນທັງຫຼາຍທັງປວງ ສະເພາະເຈາະຈົງສົ່ງໄປເຖິງດວງວິນຍານຂອງເປຕະຊົນທັງຫຼາຍ ທີ່ອອກຕົນຍາດໂຍມຕັ້ງຈິດຕັ້ງໃຈຈະໄດ້ອຸທິດໃຫ້, ກໍຂໍບຸນກຸສົນທັງຫຼາຍທັງປວງນີ້ຈົ່ງໄປຮອດໄປເຖິງ, ຂໍໃຫ້ເປດຜີປີສາດ ຫຼືວ່າຂໍໃຫ້ຍາຕິໂກໂຫຕິກາບັນພະບຸລຸດທັງຫຼາຍ ຜູ້ທີ່ໄດ້ອອກມາຊອກສະແຫວງຫາສ່ວນບຸນສ່ວນກຸສົນນັ້ນ ກໍຂໍຈົ່ງມາໂຈມຮັບຈັບເອົາສ່ວນບຸນສ່ວນກຸສົນ ທີ່ລູກຫຼານຍາດຕິພີ່ນ້ອງໄດ້ບຳເພັນໄດ້ກະທຳລົງໃນວັນນີ້ ແລ້ວກໍມາໂຈມຮັບຈັບເອົາ ແລ້ວກໍຂໍຈົ່ງໄປເກີດດີເຖິງສຸກ ເກີດສະຫວັນຊັ້ນຟ້າ ໃຫ້ພົ້ນທີ່ຍາກພາກທີ່ທຸກເຖິງສຸກສາມປະການ. ອີກປະການໜຶ່ງ ອາດຕະມາພາບຂໍອວຍໄຊໃຫ້ພອນແດ່ອອກຕົນຍາດໂຍມທຸກທ່ານທຸກຄົນ ທີ່ໄດ້ມາທຳບຸນທຳກຸສົນໃນວັນນີ້ ຈົ່ງມີແຕ່ຄວາມສຸກກາຍສະບາຍໃຈ, ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຫາຍເຄາະ ຫາຍເຂັນ ຫາຍເວນ ຫາຍກຳ ຫາຍພະຍາດທິໂລຄາ. ແມ່ນປະວ່າປາດຖະໜາສິ່ງໜຶ່ງປະການໃດ ໄປໃນທາງທີ່ຊອບ ປະກອບໄປດ້ວຍຄຸນນະທຳ ຄືອາຍຸ ວັນນະ ສຸຂະ ພະລະ ຈົ່ງພະລັນສຳເລັດແກ່ອອກຕົນຍາດໂຍມທຸກທ່ານທຸກຄົນ. ເທດສະໜາມາຮອດນີ້ກໍຖືສົມຄວນແກ່ເວລາ, ອາດຕະມາຈຶ່ງຂໍຍຸຕິລົງຄົງໄວ້ພຽງເທົ່ານີ້. ເອວັງກໍມີດ້ວຍປະກາລະຊະນີ. ຈະຢາດນ້ຳຢືນບໍ່ ຫຼືວ່າແອບ ວ່າ ໄດ້ໂອ້ໄດ້ແມ່ທຸກຄົນ ມີເບິດທຸກຄົນ. ກູກຳ